ໜ້າປ່າສຸດແຫຼະ. ອ້າວ ຄູບາປ່າດົງກະດີ ຢູ່ດີແຮງ. ບໍ່ແມ່ນເນາະ ເຈົ້າ ເຈົ້າ ບໍ່ແມ່ນ. ອັນນີ້ລະ ບຸນກອງເຂົ້າ ບຸນກອງເຂົ້າຢູ່ທີ່ບ້ານກວນຜາວັງ ເພິ່ນໄດ້ເຮັດຮີດ ເຮັດຕາມຮີດຕາມຄອງ ແຕ່ປູ່ ແຕ່ຍ່າສັງກະສີເພິ່ນນະເນາະ ເພິ່ນບໍ່ໄດ້ປະຮີດຄອງປະເພນີຂອງເພິ່ນເດີ ຢູ່ທີ່ທົ່ງໄຮ່ທົ່ງນາ. ຫ່າງຈາກບ້ານມາຮອດທົ່ງນານັ້ນກໍຢ່າວ່າເປັນຫຼັກເປັນໂລພຸ້ນລະ ທ່ານຜູ້ຊົມ. ເພິ່ນໄດ້ມາທຳພິທີທາງສາສະໜາຂອງເພິ່ນ ຕາມຮີດຕາມຄອງ ຮີດເກົ່າຄອງຫຼັງ ມາສູດ ເພິ່ນເວົ້າວ່າມາສູດຂວັນເຂົ້າ ສູດຂວັນເຂົ້າ ຢູ່ທົ່ງໄຮ່ທົ່ງນາ ເຮັດເປັນແບບນີ້ລະ. ບາງບ່ອນກະປະໄລ່ໄປແລ້ວເນາະ ປະໄລ່ໄປແລ້ວ ຮີດເກົ່າຄອງເດີມເຮົາ ຢູ່ບ້ານເພິ່ນນີ້ລະ ບ້ານກວນຜາວັງນີ້ລະ ຍັງສືບທອດຮີດເກົ່າຄອງເດີມຢູ່ເດີ. ເຮັດຈັ່ງນີ້ລະ ເພື່ອບ້ານພະເລາະໄດ້ອອກມາ ຍ່າງອອກຈາກບ້ານຕະວັດມາກໍປະມານ 1 ຫຼັກພຸ້ນລະເນາະ. ເພິ່ນໄດ້ຢາດນ້ຳຢາດໃນ ສູດມະຕິມຸງຄຸນ ສູດມະຕິມຸງຄຸນ ສູດຂວັນເຂົ້າຫັ້ນລະ ຄັນເສຍແລ້ວກໍເລີຍ ແຕ່ວ່າລູກຫຼານໄດ້ຢຽບໄດ້ຍີເນາະ ໄດ້ຍ່ອງໄດ້ລ່ວງເກີນ ແລ້ວກໍມາຂໍຂະມາຄາໂທດນຳເພິ່ນເນາະ ເຖິງກວ່າປີໄປລະ ເພາະວ່າເຂົ້ານີ້ລະມັນເປັນລ້ຽງຊີວິດເນາະ. ທັກທາຍສະບາຍດີ ພາບບັນຍາກາດເນາະ ຍາມບ່າຍ ຢູ່ລາວໆ 2 ໂມງເນາະ ຢູ່ລາວໆ 2 ໂມງແລງ ທາງພໍ່ບ້ານພະເລາະ ໄດ້ມາເກັບພາບບຸນກອງເຂົ້າເນາະ ບຸນກອງເຂົ້າຢູ່ທີ່ບ້ານກວນຜາວັງ ບ້ານກວນຜາວັງ ເມືອງທ່າແຂກ ແຂວງຄຳມ່ວນ ເພິ່ນໄດ້ຈັດພິທີບຸນກອງເຂົ້າຂຶ້ນ ແລ້ວກໍໄດ້ມາຖ່າຍທຳໃຫ້ທ່ານຜູ້ຊົມຮູ້ເຫັນເນາະ. ແຕ່ວ່າບຸນກອງເຂົ້ານີ້ລະ ເພິ່ນໄດ້ເຮັດຕາມຮີດຄອງເນາະ ຮີດຄອງຂອງເພິ່ນ. ແຕ່ກ່ອນລະເພິ່ນລະໃນຊົນເຜົ່າຢູ່ບ້ານນີ້ລະເປັນຊົນເຜົ່າບາລູເນາະ ຊົນເຜົ່າບາລູ ເພິ່ນລະນັບຖືສາສະໜາຂອງເພິ່ນນະ. ເພິ່ນກຳລັງກາງເຕັນເນາະ ກາງເຕັນ ຊິເຮັດລຳວົງບໍ່ ຫຼືວ່າແນວໃດເນາະ ແລ້ວກໍຊິໄດ້ແຫ່ແຫນຕອນຈັກໂມງ ກໍຖ້າເບິ່ງນຳກັນນັ້ນນະເດີ. ສະບາຍດີ ສະບາຍດີ ເປັນເຮັດໂຮມເງິນເຮັດຕົ້ນບໍ່? ສະບາຍດີ. ມາຫຍັງກໍຮ້ອງວ່າສະມາຄົມເນາະ ສະມາຄົມຜູ້ຍິງເນາະ ເພິ່ນໄດ້ພ້ອມພຽງກັນເດີ ມີພ້ອມພຽງກັນສາມັກຄີ ໄດ້ສ້າງບຸນກອງເຂົ້າເນາະ ປະຈຳປີ. ອັນນີ້ລະເພິ່ນ ປະເພນີຂອງຄົນລາວເຮົາລະ ອັນນີ້ເພິ່ນຮ້ອງວ່າໜຶ້ງເຂົ້າເດີ. ດຳໆນັ້ນລະໝໍ້ໜຶ້ງ ໝໍ້ໜຶ້ງ ແລ້ວກະຂຶ້ນເທິງມາລະເພິ່ນວ່າຫວດ ຫວດເພິ່ນໜຶ້ງເຂົ້າ. ປະເພນີລາວເຮົາລະໜຶ້ງ ເພິ່ນໜຶ້ງມັນເນາະ ອັນນີ້ເນາະ ໜຶ້ງມັນ ບໍ່ແມ່ນເຂົ້າ ຂໍໂທດ ແຕ່ວ່າໜຶ້ງເຂົ້າກໍແບບດຽວນີ້ລະ. ເຮັດກິນໄປຢ່າງເດ້ ສະບາຍດີ. ແມ່ລ້ຽງ ເອື້ອຍລ້ຽງໃຈດີເນາະ ທອດປູທອດປາເນາະ. ທອດເຮັດພາເຂົ້າພາປານີ້ບໍ່? ໂດຍ ໂດຍ ໂດຍ. ໂອ້ ບໍລິຈາກນ້ຳໃຫ້ລູກຫຼານກິນບໍ່? ໂດຍ ອັນນັ້ນບໍ່ ມື້ແລງໄດ້ມີຄົບມີງານບໍ່? ໂດຍ ມີລຳວົງບໍ່? ບໍ່ ກໍມີດອກເດັ່ນ. ໂດຍ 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 ມີຫຼາຍອັນຫຼາຍຢ່າງເນາະ ມີປູມີປາ ມີ ຫຍັງປາ ເຮັດກ້ອຍປານິນ. ໂດຍ ອັນນີ້ລາບ ຂົ້ວຊີ້ນ. ສະບາຍດີ ສະບາຍດີ. ໄດ້ບຸນໄດ້ກຸສົນຫຼາຍໆແລ້ວເຈົ້າເນີ. ເຮັດຄ້ຳເຮັດຍໍ ພະສົງອອກຕົນຍາດໂຍມ. ຮ້ອນເດ້. ເອົາມາຄ້າງກ່ອນໄດ້ໄໝ? ແມ່ນລະ ມື້ນີ້ຮ້ອນແທ້ຮ້ອນວ່າເນາະ. ບໍ່ໄດ້ເປັນຮ້ອນມື້ນີ້. ແມ່ນ ແມ່ນ ແມ່ນລະ. ເອົ້າ ມັນຮອດປີຮອດເດືອນມັນລະເດ້ ເດືອນ 3 ເດືອນ 4 ແລ້ວມັນກໍຮ້ອນແລ້ວບາດນະ. ນະ ສະບາຍດີ ສະບາຍດີລະ ສະບາຍດີ. ຂາຍໄປສັງ ຂາຍໝາກສາລີຕົ້ມ. ກໍເມັດເທົ່ານີ້ບໍ່ ຫຼືວ່າມັນຈັກໝົດແລ້ວ? ມີເທົ່ານີ້ບໍ່ຫວາ? ນີ້ສາມມັດໜຶ່ງນີ້ ຂ້ອຍເອົາໝົດແລ້ວ ແລ້ວ ແລ້ວຜູ້ມາລຳຫຼັງບໍ່ທັນແລ້ວນະ. ອັນນີ້ລະຂາຍຂະໜົມ ຂາຍຂະໜົມ. ມື້ແລງມີລຳວົງບໍ່? ມື້ແລງບໍ່ຮູ້. ເດ້ ເພິ່ນເອົາຕູ້ມາໃໝ່ໆ ຢ້ານມີຢູ່ໃດ໋. ຄັນມີລະເປັນດາວ ຄັນມີລະເປັນດາວເຕັ້ນເດີ ມື້ແລງເດີ. ຜູ້ສາວສ່ຳນ້ອຍນະ ສາວສ່ຳນ້ອຍເຕັ້ນດີໆ. ອັນນັ້ນລະເພິ່ນເຮັດອີ່ຫຍັງ ອັນນັ້ນເຮັດເຜົາມັນເນາະ. ເຜົາມັນ ເຜົາມັນ. ຈີ່ມັນ ເຂົາຮ້ອງຈີ່ມັນ ຈີ່ມັນ. ຈີ່ມັນ ຈີ່ກ້ວຍ. ອັນນີ້ລະຄືອະນຸລັກເນາະ ຍິນດີຕ້ອນຮັບ ຍິນດີຕ້ອນຮັບ. ແຄນ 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 ດອກຈຳປາ. ອະນຸລັກວັດທະນະທຳປະເພນີຂອງລາວເຮົາເນາະ. ດອກໄມ້ກະດອກໄມ້ປະຈຳຊາດ ດອກຈຳປາເດີ ດອກຈຳປາ. ເພິ່ນໄດ້ສ້າງອະນຸລັກຮີດຄອງປະເພນີໄວ້. ອັນນີ້ກໍຄືຮູບປັ້ນລະ ບໍ່ຈັກຊື່ສຽງລຽງນາມເພິ່ນເນາະ. ໂຍ ເຂົ້າໄປຫຼິ້ນ. ວັດໂພນແຄນ ບ້ານກວນຜາວັງເນາະ ວັດໂພນແຄນ ບ້ານກວນຜາວັງ ປະຕູໂຂງ ປະຕູໂຂງ.